ຫູແລ້ວນະ ໜ້າຈະຢູ່ນີ້ເດ້ເນາະ ຕາແລ້ວນະ ເນາະ ນີ້ມືລາວເຮັດຈັ່ງຊີ້ເດ້ ນີ້ມືລາວນີ້ເນາະ ອັນນີ້ຄໍລາວ ເປັນປາກລາວນະ ປາກລາວງາມດີນະ ນີ້ໆໆໆ ນີ້ນະ ເຫັນນະ ເຫັນນະ ເຫັນໜ້າບໍ່ ເດ້ ດັງນະ ປາກນີ້ ເຫັນບໍ່ ນີ້ ອັນນີ້ຄໍລາວເນາະ ຍາມລົງມານີ້ເຫັນຫົວໃຈບໍ່ ຕົວເຕັ້ນໆ ນີ້ຫົວໃຈນະ ອັນນີ້ທ້ອງລາວເດ້ ມີໝົກຢູ່ນີ້ນະ ນີ້ລູກສາວນະ ເປັນມືລູກສາວເຈົ້ານະ ມາເຮັດຈັ່ງຊີ້ ເຫັນນີ້ຫົວເຂົ່າເນາະ ໄດ້ຢັນແມ່ ເຫັນບໍ່ ເຫັນສອງແຂນເນາະ ສອງແຂນສອງຂາເນາະ ນີ້ເຮົາຈະມາເບິ່ງນິ້ວມືເດີ ນີ້ເຮົາຈະເບິ່ງແບບນີ້ ນິ້ວໂປ້ຢູ່ນີ້ ຊີ້ກາງຫາງກ້ອຍຢູ່ນີ້ເນາະ ເຫັນບໍ່ ຍາວຂຶ້ນມາເຖິງ ໄປເຫັນອີກຂ້າງໜຶ່ງນີ້ ໂອ້ ຊີ້ກາງຫາງກ້ອຍເນາະ ອັນນີ້ຄືຫົວຕີນເດີ ນີ້ ພວກຊີ້ກາງຫາງກ້ອຍເນາະ ເປັນຫົວຕີນນ້ອຍໆ ນັ້ນນະ ເນາະ ເຫັນດີເດີ ນີ້ ເບິ່ງນີ້ຄືກັນເນາະ ເຫັນບໍ່ ພວກຊີ້ກາງຫາງກ້ອຍ ເຫັນບໍ່ ເນາະ ເຫັນດີ ອັນນີ້ເຮົາຈະມາເບິ່ງເລື່ອງກະໂຫຼກຫົວລາວເນາະ ກະໂຫຼກຫົວຈະຢູ່ບ່ອນນີ້ ຂາວໆ ເຫັນບໍ່ ຕອນເໜັງຈັ່ງຊີ້ນ້ອງຮູ້ສຶກບໍ່? ລູກນ້ອງເໜັງດີນະ. ຕົວນີ້ຮອບຫົວ ຮອບທ້ອງຈະເປັນຕົວນີ້ ອັນນັ້ນແມ່ນໜ້າຕາ ຕົວນີ້ໜ້າຕາ ໜ້າຢູ່ດ້ານໜ້າ ໜ້າຄືຕົງທີ່ໃຫ້ເຈົ້າເບິ່ງແດ່. ອໍ ອັນນີ້ຄືບໍ່ແມ່ນໜ້ານະ. ຕົວນີ້ມັນກະເພາະອາຫານນະ ຕົວນີ້ມັນຫົວໃຈເດັກ. ໃຈເຕັ້ນສະບາຍດີ. ອັນນີ້ຢູ່ໝ່ອງໃດ? ຢູ່ຂາ. ກະດູກຕົວນີ້ ດຽວນີ້ລູກຈະໄດ້ 7 ຂີດເນາະ 24 ອາທິດກັບ 4 ວັນ 27 ເດືອນ 10 ລູກເລີຍໄດ້ເກີດແລ້ວ 700 ກຣາມ. ເປັນໜ້າລູກເລີຍ. ນັ້ນເອົາມືກຳລັງຄືຊົກມວຍນີ້ນະ ເຫັນບໍ່? ກະດູກສັນຫຼັງ. ກະດູກສັນຫຼັງ ບ່ອນຄໍ.